ກ່ຽວກັບກໍລະນີພີ່ນ້ອງຂອງຄົນເຈັບໄດ້ອອກມາເລົ່າເຖິງເຫດການທີ່ໂຮງໝໍເສດຖາທິລາດບໍ່ປິ່ນປົວຄົນເຈັບນັ້ນ, ເຈົ້າໜ້າທີ່ກົມປິ່ນປົວ ກະຊວງສາທາລະນະສຸກ ໃຫ້ຄວາມເຫັນວ່າ ທຸກກໍລະນີທີ່ມີຄົນເຈັບປ່ວຍກະທັນຫັນທີ່ເຂົ້າມາບໍລິການຢູ່ພະແນກສຸກເສີນ, ປະຊາຊົນຕ້ອງໄດ້ຮັບການກວດຮ່າງກາຍເລັ່ງດ່ວນທີ່ສຸດ, ເຊິ່ງເປັນໄປຕາມຫຼັກການຂອງແຕ່ລະໂຮງໝໍ ຕ້ອງໄດ້ເອົາໃຈໃສ່ປະຕິບັດ, ດັ່ງທ່ານໄດ້ກ່າວວ່າ. ນີ້ເປັນໄປບໍ່ໄດ້ແລ້ວ, ອັນນີ້ຕ້ອງກວດທຸກເຄສແຫຼະ, ຄັນບໍ່ກວດມັນກໍຜິດຈັນຍາບັນຈັນຍາທຳແຫຼະເນາະ, ກໍຍັງແມ່ນອັນຄວາມຜິດຂອງອັນໝໍແຫຼະເນາະ, ຄວາມຜິດຂອງອັນຜູ້ອັນຮັບຜິດຊອບຢູ່ອັນ emergency ຢູ່ຫັ້ນແຫຼະເນາະ. ທຳມະດາມັນສົງໄສເສຍຕິງແລ້ວ, ເພິ່ນຍັງບໍ່ກວດໃຫ້ ມາຕັ້ງແຕ່ເຊົ້າຈຳແລງນີ້, ມັນອັນນີ້ດ່ວນ, ມັນຕ້ອງຜ່າຕັດດ່ວນແຫຼະນີ້, ມັນກໍບໍ່ຖືກຈັນຍາບັນຈັນຍາທຳແຫຼະເນາະ. ທ່ານໄດ້ກ່າວຕື່ມວ່າ ກໍລະນີນີ້ເກີດຂຶ້ນອາດຈະຍັງບໍ່ໄດ້ຮັບການລົງມະຕິຢ່າງຊັດເຈນເຖິງອາການເຈັບປ່ວຍຂອງທ່ານໝໍ ຫຼື ຍັງບໍ່ມີການຕິດຕາມຜົນກໍເປັນໄປໄດ້, ແຕ່ເຖິງແນວໃດ ທຸກກໍລະນີທີ່ເຂົ້າມາປິ່ນປົວພະແນກສຸກເສີນຕ້ອງໄດ້ຮັບການກວດກາຢູ່ຫ້ອງ ICU ຢ່າງລະອຽດ, ຖ້າພົບວ່າເປັນໄສ້ຕິ່ງຄວນຜ່າຕັດດ່ວນ. ເຫດການດັ່ງກ່າວເກີດຂຶ້ນເມື່ອວັນທີ 23 ພຶສຈິກາທີ່ຜ່ານມາ, ປະຊາຊົນທ່ານໜຶ່ງໄດ້ເວົ້າເຖິງການໃຫ້ການບໍລິການຂອງໂຮງໝໍເສດຖາທິລາດ ຜ່ານສື່ສັງຄົມອອນລາຍວ່າ ຜູ້ກ່ຽວໄດ້ພາພີ່ນ້ອງເຂົ້າໄປປິ່ນປົວໂດຍໝໍບໍ່ເອົາໃຈໃສ່ປິ່ນປົວຄົນເຈັບທີ່ມີອາການເຈັບທ້ອງຢ່າງຮຸນແຮງ, ຊ້ຳບໍ່ພໍຍັງໃຫ້ລໍຖ້າເຖິງ 9 ຊົ່ວໂມງ, ເຮັດໃຫ້ຜູ້ກ່ຽວຕ້ອງຕັດສິນໃຈຍ້າຍໄປໂຮງໝໍ 103, ດັ່ງທ່ານໄດ້ກ່າວວ່າ. ເຮົາໄດ້ເຈັບທ້ອງແຮງ ນັ່ງຖ້າຈົນຈຸກ ເພິ່ນກໍຍັງບໍ່ເອົາໄປກວດ. ຢາກໃຫ້ໜ່ວຍງານກວດກາເບິ່ງເນາະ ພະນັກງານ ມື້ວັນທີ 23 ນີ້ເນາະ ຍື່ນໃບຕັ້ງແຕ່ 11 ໂມງເນາະ ເພື່ອມາຖ້າໃນ 9 ໂມງແລ້ວ ຢູ່ຫ້ອງສຸກເສີນເນາະ ເພິ່ນໃຫ້ໄປຖ້າລໍຄິວ ວ່າໃຫ້ຖ້າຄິວເອົາເດີ. ເປັນຫຍັງຄືໃຫ້ຖ້າຄິວ ຖ້າທີ່ຄົນນັ້ນຊິຕາຍແລ້ວ ຄືບໍ່ເອໂກ້ເບິ່ງວ່າຂ້າງໃນມັນເປັນຫຍັງ? ຄັນວ່າຜ່າຕັດຖ້າຄິວ ເຂົາກໍບໍ່ວ່າ. ຢາກຮູ້ວ່າເປັນຫຍັງໂຮງໝໍເສດຖາທິລາດເດີ ຢູ່ດອນກອຍເນາະ ຢາກໃຫ້ລົງກວດກາເບິ່ງແດ່ຈັກໜ້ອຍເນາະ. ຫຼັງຈາກຜູ້ກ່ຽວຍ້າຍພີ່ນ້ອງໄປກວດຢູ່ໂຮງໝໍ 103 ເຊິ່ງໂຮງໝໍດັ່ງກ່າວໄດ້ກວດຢ່າງວ່ອງໄວ ແລະ ໝໍໄດ້ແຈ້ງຜົນຂອງການກວດວ່າ ພີ່ນ້ອງຜູ້ກ່ຽວເຈັບໄສ້ຕິ່ງ. ຕໍ່ກໍລະນີດັ່ງກ່າວນີ້ ວິທະຍຸເອເຊຍເສລີ ໄດ້ພະຍາຍາມສອບຖາມໄປຍັງໂຮງໝໍເສດຖາທິລາດ ແຕ່ບໍ່ມີເຈົ້າໜ້າທີ່ກ່ຽວຂ້ອງອອກມາໃຫ້ຄຳຕອບ.